ເທດສະການປີໃໝ່ຫວຽດ ປີໃໝ່ຈີນ ອ້າຍເຮົາຜູ້ມີເຊື້ອສາຍອັນເບົາບາງ ກະພໍຊິໄດ້ຫໍ່ເຂົ້າຕົ້ມນຳເພິ່ນຈັກໝໍ້ສອງໝໍ້ຢູ່. ມື້ນີ້ຝົນເກັບເອົາບັນຍາກາດມື້ຫໍ່ເຂົ້າຕົ້ມກ່ອນມື້ກຸດຈີນມາຝາກທຸກຄົນກັນ. ຊິເວົ້າເລື່ອງເຊື້ອສາຍຫວຽດເຊື້ອສາຍຈີນນີ້ ຝົນກະເປັນເຫຼນລະ ຕັ້ງແຕ່ລຸ້ນປູ່ລຸ້ນຍ່າພຸ້ນແລ້ວເພິ່ນເປັນ. ເຖິງລຸ້ນເພິ່ນຊິບໍ່ຢູ່ແລ້ວ ແຕ່ລຸ້ນພໍ່ລຸ້ນແມ່ເຮົາກະຍັງສືບຕໍ່ໃນການໄຫວ້ເຈົ້າຢູ່. ຫໍ່ເຂົ້າຕົ້ມມື້ນີ້ກະບໍ່ໄດ້ມີໃຜຫຼາຍ ກະເປັນແມ່ເຮົາເອງທີ່ວ່າຜູ້ນຳໜ້າພາທາງໃນການຫໍ່. ເຖິງແມ່ຝົນຊິເປັນລາວແທ້ 100% ແຕ່ວ່າເພິ່ນກະຮຽນຫໍ່ມານຳຍ່າແບບຕົ້ນສະບັບ ລະຈົນປານນີ້ລາວກະກາຍເປັນຕົ້ນສະບັບເອງເລີຍ. ວິທີການຫໍ່ຝົນກະຫໍ່ບໍ່ເປັນດອກ ແຕ່ວ່າຝົນຖ່າຍວິທີການຫໍ່ມາໃຫ້ເບິ່ງ. ມື້ກີ້ເຫັນເພິ່ນໃສ່ນີ້ ໃສ່ເປັນເຂົ້າກ່ອນ ຕາມດ້ວຍໝາກຖົ່ວເຫຼືອງທີ່ເຮົາໝ່າໄວ້. ຈາກນັ້ນກະໃສ່ຊີ້ນໝູນຳໄປ ເອົາແຕ່ເຮົາມັກເລີຍ. ໂປະຖົ່ວກັບເຂົ້າຊ້ຳຮອບສອງ ເພື່ອຫໍ່ປິດຊີ້ນໄວ້. ຈາກນັ້ນອັນນີ້ກະຂຶ້ນກັບຝີມືແລ້ວໃນການຫໍ່ຕໍ່. ເຂົ້າຕົ້ມກຸດນີ້ເພິ່ນເນັ້ນໃຫຍ່ ລະກະເນັ້ນແໜ້ນ ແຮງໃຫຍ່ແຮງແໜ້ນແຮງດີ. ອັນໃຫ້ຝົນຫໍ່ເອງນີ້ ເຊື່ອໂລດວ່າຕອງຊອດຕັ້ງແຕ່ຕອນຮອງແລ້ວ. ສ່ວນໜ້າທີ່ຫຼັກຂອງຝົນໃນມື້ນີ້ຫໍ່ບໍ່ໄດ້ ແຕ່ກະຊ່ວຍຕັກໄດ້. ຕອນສະໄໝແຕ່ກີ້ຝົນຍັງນ້ອຍຢູ່ ຢູ່ເຮືອນໃຫຍ່ ຢູ່ເປັນຄອບຄົວໃຫຍ່ ຮອດເວລາຫໍ່ເຂົ້າຕົ້ມ ຕົ້ມເຂົ້າຕົ້ມເທື່ອໃດນີ້ ນັ່ງເຝົ້າໝໍ້ເຂົ້າຕົ້ມນີ້ຊອດແຈ້ງເລີຍ. ສ່ວນມື້ນີ້ເຮົາຊ່ວຍຫໍ່ບໍ່ໄດ້ ເຮົາກະເຮັດໜ້າທີ່ອື່ນ. ນ້ອງຊາຍຝົນນີ້ກະຢູ່ລະ ກະຊວນເພິ່ນອອກຕະຫຼາດໄປຊອກຊື້ເຄື່ອງມາເຮັດພັນເຂົ້າຊອຍສູ່ອາໆກິນ. ສອງອ້າຍນ້ອງກະປື້ນລົດມາຕະຫຼາດໃກ້ໆບ້ານ ຊື້ຜັກຊື້ວັດຖຸດິບໄປເຮັດກິນກັນ. ແຕ່ລະເທື່ອທີ່ອອກມາ ບາງເທື່ອກະອອກມາເອງ ແຕ່ວ່າຕອນນີ້ມີນ້ອງຊາຍ ກະໃຫ້ນ້ອງຊາຍຂັບລົດໃຫ້. ຊື້ເຄື່ອງພໍດີຄົບແລ້ວ ແລ້ວກັບມາເຮັດ ເຮົາກະຜັດເຂົ້າຊອຍແບບສູດຂອງເຮົາທີ່ເຮົາເຮັດຢູ່ຫວຽດນາມກິນ. ກ່ອນໜ້ານີ້ຄລິບເກົ່າໆ ຝົນກະເຄີຍຖ່າຍສູດເມນູເຂົ້າຊອຍລົງແລ້ວ. ຖ້າໃຜຢາກໄດ້ສູດນີ້ສາມາດເຂົ້າໄປເບິ່ງຍ້ອນຫຼັງໄດ້. ພໍດີເຮົາເຮັດພັນເຂົ້າຊອຍແລ້ວ ເຂົ້າຕົ້ມເຮົາກະແລ້ວແລ້ວ ແມ່ຝົນກະເລີ່ມຕັ້ງໝໍ້ຕົ້ມຕັ້ງແຕ່ຫົວແລງນີ້ໄປເລີຍ. ສ່ວນທີມງານເຮົາກະເລີ່ມຍ້າຍສະຖານທີ່ອອກມາກາງແຈ້ງ ກຽມຫ້ອຍອາເຊັດຊະລີ ເຄື່ອງປະດັບໄວ້ປະດັບງານມື້ໄຫວ້ມື້ອື່ນ. ທີ່ຝົນຖ່າຍມາໃຫ້ເບິ່ງນີ້ຢາກດີເລປະມານມື້ໜຶ່ງ ຫຼືບາງເທື່ອອາດຈະສອງມື້ ລອງເບິ່ງວ່າຝົນຈະອັບຄລິບນີ້ມື້ໃດ. ສອງອາວຫຼານເພິ່ນກະງົມປະດັບຫ້ອຍເຄື່ອງ ສ່ວນອ້າຍເຮົາກະເລີ່ມສະຕາດອຸ່ນເຄື່ອງໄປຕັ້ງແຕ່ຕອນນີ້ ໜ້າຈະຮອດຕອນເຂົ້າຕົ້ມສຸກມື້ອື່ນເລີຍ. ດຽວມື້ໄຫວ້ແທ້ຝົນຈະເກັບບັນຍາກາດມາໃຫ້ທຸກຄົນໄດ້ເບິ່ງຕື່ມ. ມື້ນີ້ຂໍລາທຸກຄົນໄປນັ່ງເຝົ້າໝໍ້ເຂົ້າຕົ້ມກ່ອນນະ.